ມື້ນີ້ມາສອງສາວເດີພີ່ນ້ອງ. ມື້ນີ້ຊິມາເຮັດເມນູຕົ້ມສົ້ມປາຄໍໃຫຍ່ເນາະ. ແມ່ນ. ເພາະວ່າໄດ້ປາຄໍໃຫຍ່ມາຫຼາຍມື້ແລ້ວພີ່ນ້ອງ ແຕ່ວ່າມາບໍ່ພ້ອມໜ້າພ້ອມຕາກັນຈັກເທື່ອ ກໍເລີຍບໍ່ໄດ້ຕົ້ມ. ມື້ນີ້ພີ່ຈັນເພິ່ນຊວນໄປຫາສອນ ກໍບໍ່ໄປນຳເພິ່ນ ເພາະວ່າມີເມນູອັນຊິຕົ້ມປາຄໍໃຫຍ່. ແມ່ນ ຕົ້ມສົ້ມປາຄໍທຸກຄົນ. ດຽວອັນໜຶ້ງເຂົ້າສຸກແລ້ວ ເຮົາຈັ່ງຊິຕົ້ມເນາະພີ່ນ້ອງ ເພາະວ່າກຳລັງແບບວ່າຊິເຮັດກິນແລງຫັ້ນນະພີ່ນ້ອງ. ໄປພີ່ນ້ອງ ດຽວເຮົາໄປເບິ່ງກັນພີ່ນ້ອງ. ເອົາ ລາວເຄີຍຂາຍປາຄໍເດ້ ເຄີຍຂາຍປາຄໍພີ່ນ້ອງ. ນີ້ ປາທຸກຄົນ ໃຫຍ່ແຮງເນາະ. ອັນຕົ້ມສົ້ມນີ້ເຮົາຕ້ອງໄປເຊາະເກັດກ່ອນເດີພີ່ນ້ອງ. ແມ່ນ ເຊາະເກັດແລ້ວກໍຈຶ່ງລ້າງນ້ຳເກືອດີໆ. ໄປ. ມື້ນີ້ສອງອັນ ໄອ້ນ້ອງມາອັນເຮັດອາຫານແລງອີກແລ້ວພີ່ນ້ອງ ຕົ້ມປາຄໍໃຫຍ່. ກ່ອນອື່ນໝົດກໍຕ້ອງອັນເຊາະເກັດເພິ່ນກ່ອນ. ຈັ່ງຊີ້ແຫຼະພີ່ນ້ອງເອີຍ ເປັນສາວລາວນະ ຄ່ຳມາແລ້ວກະເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳ ແຕ່ງຢູ່ຄວາມກິນເນາະພີ່ນ້ອງ. ໜຶ້ງໃສ່ງວຍແລ້ວມັນສຸກໄວ. ປາທຳມະຊາດເດີພີ່ນ້ອງ ປາໜອງ. ພີ່ນ້ອງ ສະລິນໜຶ້ງເຂົ້າ ບໍ່ໄດ້ຈົກເຂົ້າເຢັນ. ລືມ ປ້າເອີຍ ລືມຄັກລືມແນ່ ເຮັດຈັ່ງໃດບາດນີ້? ພັບ ປົກລົງແລ້ວນະ ເອີ້ນມາຈັ່ງອຸ່ນບາດດຽວນະ. ກົດໃຫ້ເອື້ອຍໜ່ອຍເນາະ. ນີ້ ສົມຊື່ວ່າຕົ້ມສົ້ມເດ້ພີ່ນ້ອງ ເອົາສີສົ້ມໆ. ອັນນີ້ຊິເປັນຂ່າ ແຕ່ວ່າບໍ່ມີຫົວສີໄຄພີ່ນ້ອງ. ນີ້ພີ່ນ້ອງ ປາຄໍກໍໂຕບັກໃຫຍ່ໆນີ້ພີ່ນ້ອງ. ຊິເອົາມາຕົ້ມສົ້ມ ສົມຊື່ວ່າຕົ້ມສົ້ມພີ່ນ້ອງ ໃສ່ໝາກຂາມກຳໜຶ່ງ. ໄປນຳຫາສາວເອິນ ບາງດາວນີ້ເພິ່ນກໍບໍ່ຢູ່ເຮືອນພີ່ນ້ອງ ເພາະວ່າຊິຊວນເພິ່ນມາກິນຕົ້ມປາຄໍໃຫຍ່ ແຕ່ວ່າສາວຍິງນະເພິ່ນມາຢູ່ບາງດາວນີ້. ນີ້ທຸກຄົນ ກຳລັງເລີ່ມພົດແລ້ວພີ່ນ້ອງ. ໃຫຍ່ແຮງພີ່ນ້ອງ. ນີ້ພີ່ນ້ອງ ເລີ່ມພົດແລ້ວພີ່ນ້ອງ ໃກ້ຊິສຸກແລ້ວທຸກຄົນ. ປ້າ ຊີ້ນເພິ່ນນະ ຜູກເຮັດອາຍາດຢູ່ ເພາະວ່າເພິ່ນໂຕໃຫຍ່ແຮງທຸກຄົນ ຕົ້ມເປັນໂຕເລີຍ. ນີ້ ປ້າ ພີ່ນ້ອງ ສຸກແລ້ວທຸກຄົນ ສຸກແລ້ວພີ່ນ້ອງ. ປ້າ ຊີ້ນນະ ຜູກເຮັດອາຍາດຢູ່. ອັນນີ້ເຮົາຊິເອົາອັນ ຊິຂົ້ວຊີ້ນໝູນຳພີ່ນ້ອງ ເພາະວ່າຊິເອົາລົງໄປສົ່ງໃຫ້ພໍ່ໃຫຍ່ ພໍ່ໃຫຍ່ເພິ່ນຢູ່ນາຄົນດຽວ. ເຂົ້ານະເພິ່ນໜຶ້ງກິນເອງ ແຕ່ວ່າແນວກິນນະລູກຫຼານສົ່ງ ເພາະວ່າເພິ່ນເຖົ້າແລ້ວ ຫາກິນເອງບໍ່ເປັນ. ໂອ້ ໃສ່ຜັກຫຼາຍໆ. ອັນນີ້ຊິເອີ້ນວ່າຂົ້ວໝູເດີພີ່ນ້ອງ ບໍ່ແມ່ນຜັດໝູ. ບໍ່ຄ່ອຍໄດ້ຜັດດອກ ມີແຕ່ຂົ້ວ. ຂົ້ວໝູນີ້ກໍຊິຄ້າຍໆຂົ້ວໄຂ່ນີ້ແຫຼະພີ່ນ້ອງ. ສຸກແລ້ວທຸກຄົນ ສຸກແລ້ວພີ່ນ້ອງ ສຸກແລ້ວ. ເດ ດຽວເຮົາຊິຕັກໃສ່ຖົງຢາງລົງໄປໃຫ້ພໍ່ໃຫຍ່ເນາະ. ພາຄວັນຢູ່ຕົວກູ ໄດ້ແລ້ວພີ່ນ້ອງ. ອາຫານໄປຝາກພໍ່ໃຫຍ່. ວ້າ ພີ່ນ້ອງ ສາລິນກິນຢູ່ໄສ້ປາຄໍ ກິນ ເຂົາເຈົ້າວ່າເດັກນ້ອຍກິນໄສ້ປາຄໍແລ້ວຊິໜາວສັ່ນ. ແມ່ນບໍ່? ແມ່ນ ພໍ່ໃຫຍ່ ຜູ້ເຖົ້າຕົວກິນບໍ່ໄດ້ ຜູ້ເຖົ້າຕົວກິນໄສ້ປາ. ຄວາມວ່າໂຕໃຫຍ່ນະ ບີມັນນະພີ່ນ້ອງ ສະອອນຄັກ. ປາ ແຊບບໍ່ສາລິນ? ຕົ້ມເອງແຊບເອງ ຣີວິວເອງບໍ່? ເນື້ອປາຄໍນີ້ມັນຈະແບບວ່າ ມັນຈະຫວານໆ ທຸກຄົນ ເພາະວ່າມັນເປັນປາຄໍສົດເນາະ. ແມ່ນ ອັນນີ້ເຂົາເອີ້ນວ່າປາທຳມະຊາດ. ອັນອາດຈະເປັນແກງໜໍ່ໄມ້ເດີພີ່ນ້ອງ ເຫັນຖ້ວຍບໍ່ຢາກງາມປານໃດ. ຫິວເຂົ້າ ຫິວເຂົ້າ ເອົາ ໄປໄດ້ກໍຫິວເຂົ້າບໍ່? ແຕ່ວ່ານ້ອງຈອຍເພິ່ນກິນແລ້ວແລ້ວ ຖ້າເອື້ອຍບໍ່ໄຫວ ເອື້ອຍລົງນາ. ແມ່ນ. ພື້ນທ້ອງບໍ່? ພື້ນທ້ອງປາຄໍ ແຊບບໍ່ໄອ້ມອນ? ແຊບ. ໄອ້ມອນກະຈົນບໍ່ໄດ້ປາກ. ແຊບບໍ່ຫຳ? ແຊບ. ປ້າ ພີ່ນ້ອງ ຊົງຜົມຫຼານຊາຍກະແບບ ມື້ນີ້ເຫັນຫຼາຍໆຄົນແບບໃສ່ຊົງເສື້ອແຂນຍາວ ກະແບບວ່າອາກາດມັນໜາວຫັ້ນນະທຸກຄົນ ມັນລົມ. ເລີ່ມໜາວອີກແລ້ວ. ຫວານ ຊີ້ນປາຄໍນະຫວານ ເພາະມັນສົດ. ອັນນີ້ສາລິນເພິ່ນເຮັດແຈ່ວທຸກຄົນ ແຈ່ວແບບ ງ່າຍໆ ໂລດ ແຈ່ວງ່າຍໆ ເນາະ.